ເຮົາກະໃສ່ນີ້ ກັບດັກກະເຮົາກະໃສ່ນີ້ລຽບຮ້ອຍທຸກຄົນນີ້ ນີ້ ໃສ່ນີ້ແຫຼະ ນ້ຳນີ້ພໍດີເລີຍນະ ມັນແດດ ມັນແດດພຸ້ນແຫຼະຈັ່ງ ມາແຕ່ຝົນນີ້ແຫຼະ ຝົນຢ່າຕົກ ມີໂອກາດເລີຍໄດ໋ ຄັນຝົນຕົກນີ້. ໂອ້ໂຕ ແຊບຢູ່ທຸກຄົນເອີຍ ເບິ່ງ. ຝົນຕົກຈະມີໄດ໋ ເອົາໃຫ້ກິນໂລດ. ກັບໄປຖ່າຍ ສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງ FC ໝົດທຸກທ່ານທີ່ຕິດຕາມການຮັບຊົມ ບໍ່ວ່າຈະຢູ່ພາຍໃນ ຫຼື ຕ່າງປະເທດ. ເອົາ ກັບທັກທາຍສະບາຍດີ. ມື້ນີ້ເດີນທາງເຂົ້າປ່າ ພໍ່ແມ່ພີ່ນ້ອງ ພໍດີລົງໄປຢູ່ບ້ານກະສອງສາມມື້ນະ ພໍດີຂຶ້ນມາ ກັບມາຢາມແຮ້ວ ພໍດີແຮ້ວຫຼັງໜຶ່ງຍັງຢາມ ຢາມມັນກະເມີມັນນັ້ນນະ ແຕ່ວ່າຢາມກ່ອນໝູ່ ເຮົາໄປຢູ່ສາມມື້ລະ ລວມກະເປັນສີ່ມື້ລະ ຍັງບໍ່ທັນຢາມຕັ້ງໃໝ່ກັນນະ. ພໍດີຂຶ້ນມາມື້ນີ້ກັບທີມງານຢູ່ສາມຄົນນະ. ສະບາຍດີ. ດັງແຮງແທ້. ໂອ້ ຕາຍ ຕາຍ ດັງກະດັງແນວໄມ່ດີແລ້ວເນາະ. ແນວລົບໂລດ. ນອນຫຼັບຢູ່ບໍ່? ໂອ້ ນອນກະຖືວ່າຫຼັບຢູ່ ແຕ່ກະ ໂອ້ ຄຶດໜັກພໍສົມຄວນ ໝູ່ມາເວົ້າເຊີແບບນັ້ນ ເວົ້າເກີນໄປເນາະ. ດຽວບໍ່ເປັນຫຍັງ ແກ້ໂຕໃໝ່ມື້ນີ້ ເຮົາກະຕັ້ງໃຈໃໝ່ ເຂົາກະຜິດພາດລະ ຄຳເວົ້າຄຳຈາກະໄດ້. ແມ່ນເລີຍ. ກະບໍ່ຕ້ອງຖືສາຫຍັງຫຼາຍ ຜິດພາດ ທຸກຄົນມີຄວາມຜິດພາດ ຂີ່ລົດຈັກຂຶ້ນມາທຸກຄົນເອີຍ ທຸກຄົນລ້ວນແຕ່ມີຄວາມຜິດພາດເຖິງເບິດທຸກຄົນ. ນີ້ ແນວໃດ? ແມ່ຂ້ານະ ເຮັດຢ່າງຄືບັກແຮ້ວຕັນລະນີ້ນະ. ລອບນີ້ບໍ່ຕ້ອງເຮີ ແມ່ນໄດ໋ ແຮ້ວຕັນນີ້ໄດ໋. ເວົ້າອີ່ໄດ້ເລີຍ. ຂ້ອຍເຮັດຄາເຊີລຽບຮ້ອຍທຸກຄົນ ເວົ້າອີ່ໄດ້ ເຊີເຄື່ອງເຊີຂອງນະ ເພາະວ່າມັນ ອັນ ຄານ້ອຍແຫຼະ ເພີ່ມມາກໍ ດຽວພັກຜ່ອນຈັກເລັກຈັກນ້ອຍ ຈັ່ງພາກັນອອກໄປຫາຢາມແຮ້ວ. ພໍດີບໍ່ເກດບາງເທື່ອກໍອາດຈະຂຶ້ນມາລຳຫຼັງ ບໍ່ໄດ້ລົງຄລິບຈັກປານໃດ ເພິ່ນກະຊິອອກໄປຫາກິນກະຝົນຍັງຕົກຢູ່ທຸກຄົນ. ຕອນນີ້ນະ 12 ໂມງກວ່າໆນະ ຊິອອກໄປຢາມແຮ້ວ ຢາມກັບດັກລະຮືມາ ຊິຍ້າຍບາດນີ້ ແຮ້ວສອງຫຼັງທາງພີ້ນະ ຄົນມັນຕ້ອງຫຼາຍ ແລ້ວຢ້ານມັນຖືກຝົນແດ່ທຸກຄົນ ຊິຍ້າຍມາໃສ່ທາງຕາດຂະແດງນະ ທາງຄົນທີ່ບໍ່ຄ່ອຍໄປ ມີແຕ່ຂ້ອຍກັບບໍ່ຕົ້ນ ສ່ວນຫຼາຍບ່ອນທີ່ຂ້ອຍໄປແລ້ວຂ້ອຍລົງເລີຍ ຊິໄປທາງນັ້ນບາດນີ້ນະ ຊິເອົາກັບດັກໄປໃສ່ທາງນັ້ນນະ ຊິຮື້ແຮ້ວສອງຫຼັງນີ້ຢາມສີ່ມື້ແລ້ວ ບໍ່ໄດ້ຢາມນະ. ຖ້າລຸ້ນເບິ່ງແຮ້ວວ່າມັນຊິໂອເຄບໍ່ທຸກຄົນ ຖ້າວ່າໂອເຄກໍ ໂອ້ ບາງເທື່ອໜ້າຈະໄດ້ເມືອໄດ໋. ພໍດີຝົນເຊົາຕົກທຸກຄົນ 14 ໂມງນີ້ 14 ນາທີ ອອກໄປຫາກິນກ່ອນ ອອກໄປອັນຢາມເບິ່ງກັບດັກກ່ອນນະ. ພໍດີກັບດັກກະບາງເທື່ອກໍຊິໄດ້ຍ້າຍໂດນກົກມະຍາງນະ ໄປເຊີກົກໝາກກະແຕ້ທີ່ຂ້ອຍເຫັນມື້ນັ້ນນະ ເຫັນມັນສີນະ. ເອົາ ຝົນຈະຕົກໄດ້ຕົກດີທຸກຄົນ ດຽວທອງຊິຍ້າຍແຮ້ວກ່ອນບາດນີ້. ພໍດີກັບດັກ ຫຼືວ່າແຮ້ວຂອງພໍ່ທອງນີ້ ກົກໄມ້ຍາງໃຫຍ່ນີ້ນະ ພໍ່ທອງເມີຍມາຢາມທຸກຄົນ. ພໍດີໝູ່ມັນມີຄ້ອຍເຂົ້າມາເລີຍຊ່ວງນີ້ນະ ດຽວພໍ່ທອງຊິຍ້າຍໄປໃສ່ຕົ້ນໝາກກະແຕ້ພຸ້ນນະ. ຄືທີ່ພໍ່ທອງຜູກແຮ້ວຊັ້ນນະ ບໍ່ໄດ້ທຳງານຊ້ຳທຸກຄົນເດ້ນະ ແຮ້ວກະ ດຽວພໍ່ທອງເອົາອອກໄປແລ້ວ ພໍ່ທອງສະມານີ້ ໄມ້ຍາງກົກນີ້ນະ. ໝູ່ມັນມີເຫົ່າມາເຄີແຕ່ເຫິງແລ້ວທຸກຄົນເດີ ກໍເລີຍຊິຍ້າຍກ່ອນ ຍ້າຍໄປໃສ່ໝ່ອງໃໝ່ນະ ເພາະວ່າໝ່ອງນັ້ນກໍມັນສີຕະຫຼອດຄືດຽວ ບາງເທື່ອຜູ້ມີລຸ້ນກວ່າ ແຕ່ວ່າປະໄວ້ນີ້ພັດຊົ່ວທາງພີ້ ມັນມີຄ້ອຍໄດ້ລົງມາທຸກຄົນ ມັນໄກ ໄກກໍມັນຢູ່ປ່ຽວ ມີຄ້ອຍໄດ້ລົງມານະ. ໝູ່ກໍມີເຫົ່າແດ່ ແຕ່ຜູ້ເຫັນໝູ່ເຫົ່າຕະຫຼອດ ກໍເລີຍຊິຍ້າຍໄປເຊີກົກໄມ້ທີ່ຂ້ອຍຖ່າຍໃຫ້ເບິ່ງກ່ອນ ກົກໄມ້ແຕ້ນະ. ເອົາ ໂອເຄທຸກຄົນ ພໍດີແຮ້ວກະ ຫຼືວ່າກັບດັກທີ່ພໍ່ທອງຖືມາກັນນີ້ ຍ້າຍມາແຕ່ພຸ້ນນະ ມາໃສ່ນີ້ ເພາະວ່າມັນແມບໃໝ່ໆຕະຫຼອດນະ ພໍ່ທອງເຫັນນະ. ເບິ່ງມັນສີຕົ້ນໄມ້ເກັ່ງໝົດ ດຽວພໍ່ທອງຊິເຮັດໃສ່ໝ່ອງນີ້ແຫຼະ ແຕ່ວ່າບໍ່ໄດ້ຖ່າຍໃຫ້ເບິ່ງດອກທຸກຄົນເອີຍ ຖ້າບັດແລ້ວພຸ້ນແຫຼະ. ກະໃສ່ນີ້ ກັບດັກກະເຮົາກະໃສ່ນີ້ລຽບຮ້ອຍທຸກຄົນນີ້ ນີ້ ໃສ່ນີ້ແຫຼະ ນ້ຳນີ້ພໍດີເລີຍນະ ມັນແດດ ມັນແດດພຸ້ນແຫຼະຈັ່ງມາຢາມ. ພໍດີແຖວນີ້ເຮົາກໍສະນ້ຳໃສ່ນີ້ ລຶບຫ້ອຍເລີຍ ລຶບຫ້ອຍ ສະນ້ຳນີ້ແຫຼະ. ເອົາ ມີແຕ່ລໍລຸ້ນທຸກຄົນ ແນວເລີກະຢ່າມັນ ປະນີ້ແຫຼະນີ້ ກົກໄມ້ນ້ອຍໆໜຶ່ງຜູກກະ. ເອົາ ພະຍາຍາມເບິ່ງແຮ້ວຫຼັງນະກ່ອນບາດນີ້ ພະຍາຍາມແຫຼະ ຫຼັງນະຊິຮື ເອົາໄປໃສ່ພຸ້ນທຸກຄົນ ບ່ອນທີ່ເຮົາພົບໝູກັບພານຕົ້ນພຸ້ນລະ ທາງໝູຫຼາຍພຸ້ນລະ. ຫຼັງນີ້ນະ ມັນກະຍ້າຍມາກະໄກຢູ່ ແຕ່ວ່າເຮົາກະ ມື້ທີໜຶ່ງ ມື້ທີສອງຈັ່ງມາຢາມກະໂອເຄທຸກຄົນ. ແບບເຮົາມາປ່າມື້ທຳອິດນະ ບໍ່ມາກະໄດ້ ເຮົາຊິໄປທາງພຸ້ນ ເພາະວ່າທາງພຸ້ນມັນສັດຊິຫຼາຍກວ່າ. ແຕ່ວ່າໝ່ອງນີ້ມັນກະຄັກ ໝ່ອງທີ່ຍ້າຍມາກະຄັກຢູ່ທຸກຄົນ ແຕ່ວ່າໝູມັນຊິລົງຊ່ວງຍາມແລງນະ. ໂອ້ ໄປເບິ່ງທາງພຸ້ນແລ້ວກະຊິໄປ ກ່ຽວມາເລີຍທຸກຄົນເອີຍ ຄ່ຳແລ້ວນີ້ກະ ພໍດີວາງກັບດັກຫຍັງແລ້ວທຸກຄົນ ອອກມາໄກເຕີບນະ ມັນກະເລີ່ມຄ່ຳແລ້ວ ແຕ່ວ່າຝົນມັນເຊົາຕົກແລ້ວ. ຊິແວ່ລົງໄປຢາມແຮ້ວນີ້ກ່ອນ ແລ້ວຊິຮື້ເລີຍນະ ແຮ້ວຫຼັງນີ້ ເອົາໄປໃສ່ຕາດຂະແດງ ໄປບ່ອນ ຊິໄປຜູ້ອື່ນພຸ້ນແຫຼະ. ໂອ້ໂຫ ໂອ້ ເອົາ ໂອເຄ ພໍ່ແມ່ພີ່ນ້ອງ ຕັດພາບມາຕອນນີ້ກະຄ່ຳເລີຍ ພໍດີອັນ ໄປຮື້ກັບດັກຢູ່ອັນກົກທີ່ໝູແລ່ນຮອບກ່ອນໆນັ້ນແຫຼະ ເພາະວ່າຮອຍໝູບໍ່ເຂົ້າເລີຍນະຢູ່ຫັ້ນນະ ແລະຄົນກະໄປນອນຕະຫຼອດແຖວນັ້ນ ໝູມັນບໍ່ມາໃກ້ນະ. ເຮົາຊິຍ້າຍໄປທາງຕາດຂະແດງມື້ນີ້ ເພາະວ່າແຖວນັ້ນຄົນນອນຫຼາຍທຸກຄົນ ເຮົາໄປຈອບມັນແລ້ວກະບໍ່ມີຮອຍໝູ ໜ້າຈະເສທ່ຽວຊື່ ແລ້ວກະເລີຍ ໂອ້ຍ ວ່າຍ້າຍດີກວ່າ. ຕອນນັ້ນກະຍ້າຍໄປໃສ່ໂບກທາງອັນ ທາງຂີ້ໝິນນະ ເພາະວ່າທາງພຸ້ນນະ ທາດມັນຫຼາຍ ຄົນບໍ່ຄ່ອຍເຮົາ ຂ້ອຍໄປໃສ່ລະ ໃສ່ໂບກມັນສີກົງໄມ້ນະ ທີ່ຂ້ອຍເຫັນແຕ່ຮອບກ່ອນໆພຸ້ນແຫຼະ. ກະຫຼັງນີ້ ແລ້ວກະຫຼັງນັ້ນຊິຍ້າຍໄປພູໝົດ ແຖວຄືນນີ້ນະ ເຮົາຊິບໍ່ປະໄວ້ນະ ຫຼືເຂົ້າມາຮອດບ່ອນກະ ດຽວຫາໜຶ້ງເຂົ້າໜຶ້ງນ້ຳແດ່ມື້ ອັນນີ້ ໂອ້ຍ ແນວໃດ? ບໍ່ໝານ ບໍ່ໝານ ໝານດອກ ໝານເພີ ແຂ່ງແຕ່ກະຕ້ອງ ໝານຝົນ ນອນຊິເລີ ນອນບໍ່ໂດນ ບໍ່ໂດນ ນີ້ທາງເຮົາ ໝານເພີ ລະໝານເພີ ໝານຝົນນັ້ນແຫຼະ ຂ້າໄວ້ນະ ພໍດີອັນຄ້າງມາໂຫດມື້ກີ້ນີ້ແຫຼະ ບໍ່ພັດມາ ບໍ່ຕົ້ນແນວໃດ ຟັນຕົ້ນ ໂອ້ ໝານແຕ່ຝົນນະ ໝານແຕ່ຝົນ ຫ້ອຍກໍບໍ່ເຫັນເລີຍ ຂ້ອຍກໍໄດ້ແຕ່ຍ້າຍແຮ້ວ ບໍ່ພັດແນວໃດ ບໍ່ພັດ ຫັກເອົາແຕ່ບ່ອນ ວ່າຊິພາອັນກິນເຂົ້າແລງກໍຈະກິນ ກໍເພິ່ນ ຂ້ອຍກໍໄດ້ກະປູໂຕໜຶ່ງ ຊິເລີລະນະ ປົ່ນ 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 ປົ່ນກະປູແລ້ວມື້ນີ້ນະນີ້ ນີ້ ຂ້ອຍໄດ້ກະປູໂຕໜຶ່ງທຸກຄົນນະ ແຈ່ວເຜັດມະນາວຫຼາຍເທື່ອລະ ແຈ່ວເຜັດມະນາວ ພໍດີວ່າຍັງແຕ່ວ່າເຜັດຍັງບໍ່ທັນເຮົາມານະ ຖ້າລຸ້ນນຳເພິ່ນຢູ່ ອັນນີ້ກໍນ້ຳຖ້ວມ ພໍດີວ່າໜຶ້ງເຂົ້າໜຶ້ງນ້ຳຖ້າ ແນວນະ ໄດ້ເຜັດ ໂອ້ຍ ມີເຫັດຮ້ອຍໆ ເນາະ ເຍີະກໍໄດ້ ມີເຫັດຮ້ອຍ ໄດ້ໄກ່ໂຕໜຶ່ງ ໄດ້ໄກ່ປ່າໂຕໜຶ່ງ ພໍດີຜ່ານຕົ້ນນັ້ນຈົ່ມເຍີະເຂົ້າຢູ່ ໂອ້ ພໍດີ ກະໄຄກວ່າກະປູຂ້ອຍໂຕໜຶ່ງຢູ່ຕົວະນີ້ ເນາະ ຜ່ານຕົ້ນ ເນາະ ຜ່ານຕົ້ນວ່າແຈ່ວກະປູກິນເດ້ ຜ່ານຕົ້ນເວົ້າໂລດໄດ້ ຍອມຝົນເນາະ ຢາກະແຈ່ວເຜັດມະນາວ ພໍດີພັນເພັດໄດ້ໄກ່ໂຕໜຶ່ງທຸກຄົນເອີຍ ໄກ່ໂຕໜຶ່ງທຸກຄົນເອີຍ ພໍ່ເພັດເອົາມາ ຈັກໄກ່ຈັກນົກ ຂ້ອຍກໍບໍ່ຈັກຊື່ມັນ ນົກກະໂຕ່ງໂຄກໃຫຍ່ນີ້ລະ ນົກກະໂຕ່ງໂຄກໃຫຍ່ເທົ່ານັ້ນລະ ເບິ່ງໂລດຫາ ອັນນີ້ນະ ຊຸມເຮົາຊິພາກັນເຮັດກິນແລງນະ ໂຄເອົາ ແຊບ ໂຄບໍ່ ສົດນ້ຳເນາະ ໂຄສົດນ້ຳ ເຊົ້າ ຄ່ຳລະ. ຊິໄປເຊີແລ້ວ ແບບນີ້ຊະເນາະ ຝົນເປັນຝົນ ມາແຕ່ຝົນເລີຍ ຝົນຢ່າຕົກ ມີໂອກາດເລີຍໄດ໋ ຄັນຊິຕົກນີ້ ໂອກາດກໍເປັງໆ ມາເລີຍ ກາງຄືນນີ້ນະ ໂອ້ ຍັງບໍ່ໄດ້ຈັກເທື່ອໝູກາງຄືນ ເປັງໆ ນະ ຜິງໄຟກ່ອນ ຂ້ອຍນີ້ເຄີຍໄດ້ກາງຄືນ ເຈົ້າໄດ້ ຊ້ຳແຈ້ງຢາກະ ຂ້ອຍຍັງເຄີຍ ແສງຕາມັນມົ້ງມາໄດ້ກາງຄືນນະ ບໍ່ນ້ອຍຢູ່ ບໍ່ໃຫຍ່ຢູ່ ຕາມໃຈ ຈີ່ເຮີຊິໄດ້ ກໍເຄີຍຍິງຢູ່ ກາງຄືນ ເອົາແລ້ວ ຜູ້ເຮັດໄປຈີ່ເລີຍເຮັດ ຜ່ານຕົ້ນແຫຼະ ໃນຜ່ານໃຫຍ່ ປະມານນະ ຜ່ານປະມານນະ ປະມານເນາະ ແຮວກໍທັນໄດ້ຢາມຈັກຫຼັງ ໃນຜ່ານນັ້ນ ໝູຕັນນັ້ນ ໝູແຮວຕັນເລີຍ ຕະຫຼອດ ແຮວຕັນເລີຍ ປີກາຍນີ້ຄືລົມເອົາລົມເອົາແທ້ເນາະ ເຂົາລັກລະ ໂຕນັ້ນເປັນເຂົາລັກເດ້ ປະຢູ່ຮ່ອນໄມ້ລັກພ້ອມ ໄວກວ່າ ເຂົາຊື້ກັບ ເອົາແລ້ວມີໜີບຫຳເພິ່ນອີກ ເພິ່ນບໍ່ເອົາ ໄປຫາເຊີ ໄປຢຽບເຊີ ຟາດລົງ. ຖາມເຂົາ ເຂົາວ່າມີໝີ່ຫວາ ໝົດໄປແລ້ວຫວາ. ຄືປະເພດເຮັດກິນທຸກຄົນ ໂຄຕໍ່ ເພາະວ່າພໍດີອັນ ໃຫ້ເພິ່ນໂຄສົດນ້ຳນະ. ອັນນີ້ເປັນອາຫານແລງ ແກງໜໍ່ກະໂດ້ງໃຫຍ່ ຈົນຊິເຕັມໝໍ້ນະ. ໂອ້ໂຕ ແຊບຢູ່ທຸກຄົນເອີຍ ເບິ່ງ. ອັນນີ້ເອີ້ນບໍ່ເຮີ ມາຢູ່ພຸ້ນເດີຫວາ. ມັນ ເຢັນດິນດຸດເຈົ້າ. ເມືອເຊໂນ ແວ່ນມາເຕີ ມີຮອດເຊໂນເຈົ້າ. ມາທຸກຄົນ ກິນເຂົ້າ ເຂົ້າຮ້ອນແກງຮ້ອນ ເຂົ້າແລງເນາະ ເຂົ້າແລງແກງຮ້ອນ ມື້ນີ້ອາຫານດີ ກິນເຂົ້າຢາກລຸຍຕໍ່ ຄືຊິໝານດອກມື້ນີ້ ມີແນວພາໝານເນາະ. ມັນມີຕົກ ຝົນຕົກຈະມີໄດເນາະ ກິນໂລດ ໝູນະ. ເອົາມາອີກ ເຫັນຮອດມັນ ເກັບມາ ມາແຕ່ຄືນວະ ຊຸມມື້ນີ້ນະ ສອງ ສອງຫຼືໜຶ່ງວະ ຄືຄືນມື້ວານນີ້ ບໍ່ ສອງຄືນ ສອງຄືນບໍ່? ເຮົາຂຶ້ນມາຢາມແຮວ ແຮວຂຶ້ນມາຈາກທ່ອນ ຍາວສິບປີເກີນ ຖືວ່າມາລະດັບໜຶ່ງເລີຍແຮວກັນ ມານະ ທຸກຄົນ. ອໍ ໂຕ ຂອງຄືນ ມັນເຂີບໆນະເຮີ້ຍ ສຸດຍອດເລີຍນີ້. ເອົາ ຂໍຕອນຍຳໆຈັກບາດ. ເປັນເຜັດອີກເຜັດເນາະ ເຊິ່ງວ່າກິນບັກຫຼາຍຢູ່ ຄູ່ພະເນີຢູ່ເນາະ. ພໍດີເຮົາກັບທີມງານພາກັນກິນເຂົ້າກິນນ້ຳອີ່ມ ແຕ່ວ່າຝົນກໍຍັງຕົກຢູ່ ມີຂໍເພິ່ນຫຼາຍນະມື້ອື່ນ ຂໍໄດ້ລັດເສົາ ຝົນເຊົານະ. ໂອ້ ໝູນະ ເຈົ້າຂອງ ບໍ່ແລ້ວ ຂັ້ນຕອນໄດ້ເອາະຕະບອນຫັ້ນນະ ໄດ້ບໍ່ໄດ້ຍັງເວົ້າກັນໃໝ່ເອີຍ. ອັນນີ້ຍັງເອາະຕະບອນກໍຍັງບໍ່ໄດ້ເສີ ເອາະຕະບອນແລ້ວ ມາກິນນີ້ແທ້ໂລດ ພໍດີອັນ ວ່າຕົ້ນເວົ້າ ມີຂໍເພິ່ນຫຼາຍ ເພິ່ນກໍ ໝູມາຄົບ ໝູກໍບົກຄືນີ້ ດຽວຄ່ຳຄືນນີ້ ມື້ນີ້ເຮົາກັບທີມງານ ໄດ້ອອກໄປ ໂອ້ ນີ້ເຕັກປັກເຕັກປັກໂລດ ໝູນະ ກໍເຄີຍພໍຢູ່ ເພື່ອເຮົາເບິ່ງກະທາງໂຄ້ງນີ້ຈ້ະ ຍ່າງມານີ້ເນາະ ຄືຕອນເຮົາມາກໍເຫັນຮອດຄົນເຖົ້າເນາະ. ອັນນີ້ເຮັດອີກໂສດໄວ້ເຮົາ ເຖົ້ານະ ຢ່າບໍ່ເຖົ້າ. ເອົາ ພາກັນນອນພັກຜ່ອນ ພັກເບິ່ງຟ້າຝົນຊົນລະທານກ່ອນ. ພໍດີມື້ນີ້ນະ ເດີນທາງມາກະຮອດ ກະບໍ່ທັນຄ່ຳທຸກຄົນ ພໍດີຝົນຕົກ ກໍພາໄດ້ພັກຜ່ອນ ອອກໄປກະ 2 ໂມງລະ ພໍດີໄປຫາກິນກະຄາວດຽວ ພໍດີກະໄດ້ໃສ່ແຮວຫຼັງໃໝ່ຫັ້ນລະ ຍ້າຍຫຼັງນັ້ນໄປໃສ່ຫຼັງນັ້ນ ກະຮື້ຫຼັງລົງມາ ໄວ້ໄປໃສ່ຕາກໄຂ່ແດງກັບພັນຕົ້ນ ບ່ອນທີ່ຊຸມເຮົາເຫັນຮອດໝູຫຼາຍພຸ້ນລະ. ໄປມື້ນັ້ນນີ້ຍອມຮັບວ່າທາງໝູຫຼາຍທຸກຄົນ ສ່ຳທາງຄວາຍແຖວນະ ແປນບາງບ່ອນເປັນຂີ້ຕົມ ແຕ່ວ່າຂ້ອຍບໍ່ໄດ້ຖ່າຍໃຫ້ເບິ່ງມື້ນັ້ນນະ ຂ້ອຍຈະມົວແຕ່ນຳ ນຳໄປນຳມາຈົນຫຼົງປ່າພຸ້ນແຫຼະ. ດີເຂົ້າມາກະທາງທີມງານເພິ່ນມານມື້ນີ້ ດີນະ ມານແລ້ວ ຂ້ອຍມາຮອດ 12 ໂມງ ມາຮອດບ່ອນ ພໍດີກິນເຂົ້າກິນນ້ຳເບີດແລ້ວ ມັນກໍເລີຍລ້າສາຍມື້ນັ້ນນະ. ແຕ່ວ່າມື້ຕົ້ນມາກະໂທຫາ ສົມມອຍ ເມືອລະເວີຍ ສົມມອຍຢູ່ ວ່າເຈົ້າລົງເມືອທາງຕົວຫາດລະ ວິດເຂດຜູ້ເຈົ້າແລ້ວ ກໍເລີຍບໍ່ໄດ້ນະທຸກຄົນເອີຍ ຕິດຕໍ່ຫາເພິ່ນບໍ່ໄດ້. ມາຮອດ 12 ໂມງ ພໍດີກິນຊອຍຈຸມື້ນັ້ນນະ ຊອຍຈຸພໍຢາກໄປເອົາໝູມາເດເມີ ເມີພໍດີມີກະແສດຣາມາ ໂຄດຫຼາຍເລີຍທຸກຄົນເອີຍ ເພາະຄັ້ງແລກຄັ້ງທຳອິດ ຂ້ອຍກະຕົກໃຈຫຼາຍເຕີບນັ້ນນະ. ໂຕເທີລະທຸກຄົນເອີຍ ດຣາມາຫຼາຍນະ ແບບເຈີແບບນີ້ນະ ເທີນີ້ຖືວ່າໜັກ ເທີນີ້ຖືວ່າໜັກ ໜັກຈົນໄປບໍ່ເປັນນະ. ຊຸມເຮົາກໍຈົນອອກມາວ່າ ຈົນອອກມາເວົ້າຊີ້ແຈງແລ້ວ ຖ້າວ່າບໍ່ໜັກບໍ່ໜ່ວງກະດີດອກ ຊຸມເຮົາກໍບໍ່ກ້າເວົ້າທຸກຄົນ. ນີ້ມັນເຈີອີ່ຫຼີດອກ ແບບໜັກໆ ເຮົາກໍໄປຕໍ່ບໍ່ໄດ້ທັງໝົດແລ້ວ. ຄິດເອົາແລ້ວ ເວົ້ານີ້ເຮົາບໍ່ໄດ້ເອົາໝູ່ເວົ້າ ຕາຍເຈາະຈົງອີ່ຫຼີນະ ເວົ້າກະ ເວົ້າຊື່ເວົ້າສຽງນີ້ ຖ້າເຮົາມີຊື່ສຽງຮຽງນາມກໍບໍ່ມີບັນຫາໄປເລີຍນະ. ໝູ່ກໍນຳໄປ ໝູ່ຜູ້ດຽວໂລດ ໝູ່ຜູ້ດຽວ ຊ່ວງນີ້ເຂົາຜູ້ດຽວ ປ່າ ໝູ່ກໍບັກຫຼາຍໂຕ ປ່າມັນມີດອກບໍ່ ມີໝູ່ເລໄດ້. ເອົາ ໂອເຄ ພໍ່ແມ່ພີ່ນ້ອງ ລໍລຸ້ນພຸ້ນແຫຼະ ກ່ອນອອກລາຍການ ຄັນມັນຊິໄດ້ໄປກໍພັກເບິ່ງຟ້າເບິ່ງຝົນກ່ອນ ດຽວເຮົາຊິໄດ້ພັກຜ່ອນກ່ອນນະ. ເອົາ ຂອບຄຸນຂອບໃຈຫຼາຍ.